ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາມາຫານ້ອງທີ່ວ່າພິການ ໂຕພໍ່ແມ່ໂຍນຕົກລົງໄປເຮືອນຫັ້ນລະພີ່ນ້ອງ. ຊິເອົາເຄື່ອງໄປໃຫ້ນ້ອງມື້ນີ້, ມີຜູ້ໃຫຍ່ໃຈດີຝາກເງິນມາໃຫ້. ດຽວຊິແບກເຄື່ອງໄປໃຫ້ນ້ອງ ແລ້ວກໍເອົາຂະໜົມມາແຈກເດັກນ້ອຍແດ່. ໂອເຄພີ່ນ້ອງ, ດຽວກະປີຊິຫາຂົນເຄື່ອງໄປໃຫ້. ຕອນນີ້ເຄື່ອງເຕັມກະໂຕເລີຍ. ເດັກນ້ອຍໜ້າຈະຫຼາຍຢູ່ບ້ານນີ້ນະ. ແບກມາຮອດແລ້ວ. ແຕ່ງໂຕງາມທຳໄມ? ສະບາຍດີ. ນົວອີກເນາະ. ແປ້ງນົວ ເຄື່ອງມາໃຫ້ ແລ້ວກະແປ້ງນົວ ແລ້ວກະຢາສະຫົວ. ເພິ່ນຢາກໄດ້ເກືອ ຢາກໄດ້ແປ້ງນົວ ທີ່ເຈົ້າຢາກໄດ້ເນາະ. ເຈົ້າ. ຍັງມີອີກຫຼາຍ. ຢາສີຟັນ ເຈົ້າຢາກຖູແຂ້ວເນາະ. ແລ້ວກະນີ້ ແປງພັດແຂ້ວ ຊື້ມາໃຫ້ສອງອັນ. ແຕ່ວ່າມື້ນີ້ນະ ທີ່ຟ້າວແຮງອີ່ຫຼີ. ທີ່ຈິງນະ ງານແຕ່ງນະ ງານແຕ່ງດອງຢູ່ອັນເມືອງເດ້. ຫຼັງຈາກທີ່ຖ່າຍຄລິບນ້ອງນີ້ແລ້ວ ເຮົາກໍຊິໄດ້ເດີນທາງກັບໄປເລີຍ. ມັນເຈັບໄດ໋ພີ່ນ້ອງ ມັນສັ່ນມາ. ຕາມພື້ນນີ້ ຈັກໜ້ອຍລາວກໍໄດ້ຍ້າຍໄປຍ້າຍມາຢູ່ຫັ້ນແຫຼະ ເພາະວ່າມັນຢູ່ບ່ອນເກົ່າບໍ່ໄດ້ ຄັນນັ່ງດົນນະມັນເຈັບ. ກະເລີຍຕົນ ເອັນຈ່ອງແລ້ວລາວສັ່ນ. ເອັນຈ່ອງແລ້ວກໍສັ່ນ. ມຶນແລ້ວເນາະ. ສະບາຍດີເດີ. ສະບາຍດີ. ສະບາຍດີ. ຄືແຕ່ງໂຕງາມແທ້ມື້ນີ້? ລາວໄປໃສມານີ້? ວ່າຈະແລະ ຢູ່ເຮືອນ. ຢູ່ເຮືອນ. ລາວກໍແຕ່ງໂຕແບບນີ້ຄູ່ມື້ບໍ່? ແຕ່ງໜ້າອີກແມ່ນບໍ່ນະ? ແຕ່ງໜ້າອີກ. ໂອ້ ຄືມາເຮັດງາມແທ້ມື້ນີ້. ມັນຂຶ້ນຢູ່ແລ້ວເດ້ພີ່ນ້ອງ ສັ່ນແລ້ວ. ແລ້ວເຈັບແມ່ນບໍ່ແບບນີ້? ເຈັບ. ເຈັບບໍ່? ເຈັບ. ມຶນເດ້. ແລ້ວນັ່ງອັນນີ້ມັນເຕັງເສັ້ນປະສາດ ເຕັງສາຍເອັນ ມັນທັບເສັ້ນເນາະ. ທັບເສັ້ນ. ຕອນນີ້ບໍ່ໃຈກຳລັງແຈກຂະໜົມເດັກນ້ອຍຢູ່. ບໍ່ໄດ້ ຢ້ານເຫັນເດັກນ້ອຍແລ້ວແມ່ນຄລິບປິດຄອມເມັນໂລດ. ຄັນວ່າອັນນັ້ນລະກະບິນ. ມັນມາເປັນບາດເປັນບາດ. ເຈັບແຮງບໍ່? ແຮງ. ໂອ້ ມັນເປັນວ່າໃດ? ມັນມຶນບໍ່ ຫຼືວ່າແນວໃດ? ພໍດີນອນໄປ. ແມ່ນສະປືນ. ສະປືນ. ມຶນ. ນີ້ຕົ້ນ ລາວໄປຫາໝໍນີ້ຈັກເທື່ອລາວໄປນີ້? ສອງເທື່ອ. ໄປກໍໄປແຕ່ນ້ອຍ ໆ. ໄປແຕ່ຕອນຍັງນ້ອຍພຸ້ນ. ຕອນຍັງນ້ອຍແລ້ວກໍ ຕອນຖິ້ມມາແລ້ວເປັນແບບນີ້ເລີຍຫວາ? ແມ່ນ. ປະມານຈັກເດືອນຕອນລາວເປັນນະ? ແຕ່ລາວເປັນປະມານ 5-6 ເດືອນ. 5-6 ເດືອນ. ຕອນພໍ່ແມ່ລາວຖິ້ມນັ້ນຈັກເດືອນ? ແຕ່ພໍ່ແມ່ລາວຖິ້ມກໍ ຈື່ບໍ່? ຈື່ ບໍ່ຈື່ເລີຍ. ຮອດບໍ່ 4 ເດືອນນີ້? ປະມານນີ້ແຫຼະພີ່ນ້ອງ. 4 ເດືອນ 5 ເດືອນ. ຍັງນ້ອຍໆ ບໍ່ຮູ້ອີ່ຫຍັງເລີຍເນາະ ຈັນເນາະ. ບໍ່ຮູ້ຫຍັງ. ບໍ່ຈິງເລີຍ. ແຕ່ຈື່ຄວາມໄດ້ກໍເປັນແບບນີ້ແລ້ວແມ່ນບໍ່? ບໍ່ມີເອີຍ. ກໍແຕ່ຍັງມີອ້າຍເພິ່ນລ້ຽງມາອີກແລ້ວພີ່ນ້ອງ ສັ່ນ. ໂອ້ຍ ເຈັບ. ໂອ້ຍ ບໍ່ຮອດນາທີແລ້ວກໍຂຶ້ນ ບໍ່ຮອດນາທີແລ້ວກໍຂຶ້ນເນາະ. ເຈັບ. ແຕ່ຕົນລະທໍລະມານ. ຄືວ່າແຫຼະ ໂຍນລົງແຕ່ເຮືອນມັນກໍບໍ່ແມ່ນຕ່ຳໆ ແລ້ວບັດນີ້ສະໝອງໜ້າຈະຫົວຖືກກັບພື້ນເນາະ ແລ້ວລາວກໍເປັນແບບນີ້ ທີ່ວ່າກໍເປັນງ່ອຍເລີຍພີ່ນ້ອງ. ມືກໍໃຊ້ງານແຕ່ເບື້ອງດຽວ. ໂດຍ. ໃສ່ເບິ່ງມືເບື້ອງນີ້ແດ່ດູ ເປັນແບບໃດ? ແບບໍ່ໄດ້ເລີຍຫວາ? ບໍ່ໄດ້. ແບບໍ່ໄດ້ກໍມັນຢູ່ຊົງນີ້ຕະຫຼອດ. ມັນຕຽງເລີຍ. ແບບວ່າຕ້ອງໄດ້ຢູ່ທ່າເກົ່າຕະຫຼອດ. ນັ່ງກໍ ໂດຍ ແລ້ວມີແຕ່ນັ່ງແບບນີ້ຕະຫຼອດເລີຍແມ່ນບໍ່? ໂດຍ ແມ່ນ. ປ່ຽນທ່າກໍບໍ່ໄດ້. ບໍ່ໄດ້. ທີ່ວ່າກໍຂາມັນພັບໄປແລ້ວເນາະ. ໂດຍ ຂາມັນພັບໄປເລີຍ. ລາວນອນກໍນອນແບບນີ້ເດ້. ອ້າວ ນອນໄດ້ບໍ່ແບບນີ້ກະ? ນອນກົງແບບນີ້ແຫຼະ. ຄວ່ຳໜ້າລົງບໍ່ລະນອນ ຫຼືວ່າຫງາຍຂຶ້ນ? ນອນແຂງ. ເອີ ນອນຕະແຄງເອົາ. ຍາກແທ້ເນາະ. ບັດປວດຖ່າຍກາງຄືນນີ້ກະຄານລົງມາຜູ້ດຽວແມ່ນບໍ່? ຖ່າຍກາງຄືນກໍຄານລົງມາ ມັນລຳບາກ. ເຮືອນເຈົ້າກໍມີປະຕູມີອີ່ຫຍັງບໍ່? ມີ. ແລ້ວໄຂເປັນບໍ່ປະຕູກະ? ຫ້ອງລາວບໍ່ມີປະຕູ. ຫ້ອງມີ ແຕ່ປະຕູບໍ່ໄດ້ລັອກ. ບັດລົງມາແລ້ວກໍລົງ. ໂອ້ຍ ຊົ່ວຊິຮອດກໍບໍ່ແມ່ນງ່າຍ. ແລ້ວມາອັນນ່າ ເຈົ້າມາຖ່າຍເກືອບຄູ່ມື້ບໍ່ ຫຼືວ່າດົນໆຖ່າຍ? ອັນລອງມາກົວນິດເດ ສະເລົາ ກົວນິດ ເອີ ຖ່າຍນິດ. ແລ້ວວ່າແນວໃດ? ບາງຄືນກໍ ຄືນໜຶ່ງກໍສອງສາມເທື່ອໄປຖ່າຍ. ປ້າ ສອງສາມເທື່ອ ບໍ່ແມ່ນງ່າຍໆເດ້ ສອງເທື່ອ ເທື່ອໜຶ່ງເຮົາກໍຍັງອຸກລະ. ຄືຕ່າງລະ ຂະໜາດເຮົາໄປປົກກະຕິນະ ຍ່າງແຕ່ເທິງເຮືອນລົງມາກໍຍັງພໍແຮງແລ້ວ. ອັນນີ້ກົມ ລາວນະ ອາໄສແບບ ຕອນແລກນະ ປ້າຂອງເຈົ້າເນາະ ເອົາລາວມາລ້ຽງແມ່ນບໍ່? ໂດຍ. ເອົາມາລ້ຽງ ພັດປ້ານະເສຍແລ້ວ ເສຍແລ້ວບໍ່ມີໃຜເບິ່ງແມ່ນບໍ່ບັດນີ້? ໂດຍ. ຕອນປ້າອັນເສຍນັ້ນ ລາວປະມານຈັກປີ? ລາວກໍໃຫຍ່ຍົກຊ່ຳນີ້ແລ້ວ ແຕ່ປ້າເສຍ 5 ປີນີ້ແລ້ວ. 5 ປີ ປະມານ 19 ປີ 20 ປີ ແຕ່ວ່າເປັນສາວແລ້ວ. ເພິ່ນກໍລ້ຽງມາກໍຈົນໃຫຍ່ເນາະ. ເຈົ້ານະຢູ່ນຳປ້າແມ່ນບໍ່ຕອນແລກນັ້ນ? ໂດຍ. ເອົາມາລ້ຽງ ກໍເຫັນຕັ້ງແຕ່ຕອນລາວເອົາມາພຸ້ນແມ່ນບໍ່? ໂດຍ. ຕອນເອົາມາກໍເປັນແບບນີ້? ໂດຍ. ເພິ່ນຢາກໄດ້ ເພິ່ນບໍ່ມີລູກຫວາ ປ້ານັ້ນ? ບໍ່ມີລູກ. ມີລູກແລ້ວຢາກໄດ້ລູກມາລ້ຽງ. ເພິ່ນສະເໜີເອົາມາໃຫ້ ຢາກໄດ້ລູກບໍ່? ຄັນຢາກໄດ້ລະເອົາໄປລ້ຽງແມ່ນບໍ່? ລາວໄປໃສແດ່ມື້ນີ້? ລາວຢູ່ນີ້ແຫຼະ ເມຍກໍລາວກໍມາແຕ່ໄຖນາ. ໄປຖ່າຍມາແມ່ນບໍ່ເມື່ອກີ້ນີ້? ແມ່ນ. ດົນບໍ່ ລາວໄປແຕ່ລະເທື່ອນະ? ດົນ ດົນ ດົນເຕີບ. ດົນເຕີບ. ໂອ້ຍ ຄືຊິທໍລະມານຂະໜາດເນາະ. ຊົ່ວຊິແລ້ວແຕ່ລະເທື່ອ. ບາງເທື່ອກໍ ຂໍອະນຸຍາດ ແບບຖ່າຍໄປກໍ ບາງເທື່ອກໍບໍ່ຮອດ. ໂດຍ. ມັນປວດແຮງ ຊິເຮັດແນວໃດເນາະ. ເຈັບມາ ມື້ໜຶ່ງນີ້ນັບບໍ່ໄດ້ຖ້ວນເລີຍວ່າເຈັບຈັກເທື່ອ ເຈັບຕະຫຼອດເລີຍເນາະ. ເຈັບຕະຫຼອດ. ເຮົາເວົ້າໄປແປັບແລ້ວກໍເຈັບ ເວົ້າໄປແປັບແລ້ວກໍເຈັບອີກ. ຍັງເຈັບຢູ່ບໍ່ຕອນນີ້ນະ? ເນາະ ເຈັບ. ເຈັບແລ້ວຈົນເວົ້າບໍ່ໄດ້ ປາກບໍ່ໄດ້. ລາວເຈັບຢູ່ທ້ອງນ້ອຍເນາະ. ເຈັບທ້ອງນ້ອຍ. ເປັນອີ່ຫຍັງເດ້ບັດນີ້ ເປັນອັນໃໝ່ໄປຕະຫຼອດເລີຍເນາະ. ເປັນອັນໃໝ່ຕະຫຼອດ. ຄືວ່າແລ້ວບັດນີ້ຄົນສຸຂະພາບບໍ່ແຂງແຮງ ພັດມີແຕ່ແນວເຈັບ ມີແຕ່ແນວເປັນນະ. ກະປິວໃສ່ ຢ່າເຫັນແລ້ວແບບຫົດຫູ່ແຮງອີ່ຫຼີ. ພໍ່ແມ່ ດຽວກະປິວຊິທວນໃຫ້ພີ່ນ້ອງຟັງ ພໍ່ແມ່ນະຜິດກັນເນາະ. ໂດຍ. ຜິດກັນພັດໄປລົງທີ່ລູກ ທີ່ແທ້ມັນບໍ່ໄດ້ສົມຄວນທີ່ວ່າຊິອັນນັ້ນເລີຍ ທີ່ວ່າເດັກນ້ອຍທີ່ວ່າບໍ່ໄດ້ຮູ້ອີ່ຫຍັງເລີຍ ຫາກໍເກີດໜຶ່ງ ໂດຍ ໂຍນລົງເຮືອນພັດເປັນແບບນີ້ ແລ້ວກະເອົາໄປຖິ້ມບໍ່? ໂດຍ. ລາວເອົາໄປຖິ້ມຢູ່ໃສ? ຖິ້ມຢູ່ປ່າ. ໄປຖິ້ມຢູ່ປ່າ. ໂດຍ. ຜູ້ໃດເປັນຄົນເຫັນນັ້ນ? ຜູ້ເຫັນກໍຄົນຢູ່ຊາຍແດນນະ ເຫັນແລ້ວລາວອຸ້ມເອົາມາເຮືອນ ກໍຊິຮັກສາລ້ຽງ ລ້ຽງແລ້ວລາວຊິຮູ້ສຶກວ່າຈະເປັນແບບນີ້ ລາວຈຶ່ງໃຫ້ປ້າເຮົາ ປ້າເຮົາມາລ້ຽງ. ເດັກນ້ອຍນະເບິ່ງບໍ່ອອກນະວ່າເປັນແບບນີ້ ໃຫ້ປ້າມາລ້ຽງ. ປ້ານີ້ແບບຈິດໃຈພໍ່ ຄົນເປັນພໍ່ເປັນແມ່ຈະຄິດໄດ້ແນວໃດເນາະ ຮອດປານນັ້ນ. ຊີວິດຄົນທັງຄົນແຫຼະພີ່ນ້ອງ ເຫັນແຕ່ໃນຂ່າວ ເຫັນແຕ່ໃນໜັງແບບນີ້ນະ ບໍ່ຄິດວ່າຊິມາເຈີແບບນີ້. ວັນນີ້ຈິດໃຈເພິ່ນນີ້ ປ້າ ຈັກຊິສ່ຳໃດ ໜ້າພໍ່ໜ້າແມ່ກໍບໍ່ເຄີຍເຫັນເລີຍ. ບໍ່ເຄີຍ. ບໍ່ຢາກເວົ້າໃນເລື່ອງນີ້ ຈັກໜ້ອຍໃຫ້ລາວຄິດເຖິງພໍ່ເຖິງແມ່ແລ້ວມັນເສຍນັ້ນອີກ. ລາວບໍ່ໄດ້ຄິດຊ້ຳ ຕອນແລກນະ ບໍ່ໄດ້ຄິດວ່າມີພໍ່ມີແມ່ຊ້ຳເນາະ ເພາະວ່າຄົນບໍ່ເຄີຍມີ. ຈົ້າບໍ່ໄດ້ໄປເຮັດໄຮ່ເຮັດສວນບໍ່ມື້ນີ້? ບໍ່ໄດ້ໄປໃສບໍ່? ບໍ່. ຢູ່ບໍ່ມື້ນີ້ນະ? ນ້ອງຫາກມາແຕ່ດອງມື້ນີ້. ມາແຕ່ດອງ. ເພິ່ນກໍໄປນຳບໍ່ນີ້? ບໍ່. ບໍ່ໄດ້ໄປເນາະ. ຄິດວ່າແຕ່ງໂຕງາມແລ້ວໄປນຳກັນຊັ້ນເນາະ. ປົກກະຕິແລ້ວກໍແຕ່ງໂຕແບບນີ້ຕະຫຼອດບໍ່? ແມ່ນ ແບບນີ້ຕະຫຼອດ. ແລ້ວກໍຮູ້ແຫຼະພີ່ນ້ອງ ຮູ້ແຕ່ງໂຕ ເຮັດງາມໃຫ້ຕົວເອງ. ບໍ່ແມ່ນຢາກໄດ້ຜູ້ບ່າວບໍ່ຈັກເດ້. ມີບໍ່ຜູ້ບ່າວໃນບ້ານນີ້? ລາວວ່າແນວໃດ? ບໍ່ມີ. ບໍ່ມີ. ອ້າວ ລາວວ່າໃຜຊິມັກ. ລາວກໍຮູ້ແຫຼະພີ່ນ້ອງ. ກໍນັ້ນແຫຼະ ເຮົາກໍໃຊ້ຊີວິດຕາມທີ່ເຮົາຢູ່ແບບນີ້. ແຕ່ງໜ້າແຕ່ງຕາກໍແຕ່ງເປັນ. ເປັນ. ຜູ້ໃດສອນລາວແຕ່ງຫັ້ນ? ແຕ່ງເອງ. ໃຫຍ່ເດ້ ລາວເປັນສາວແລ້ວເດ້ເນາະ. ໂດຍ. ເຂົ້າໄປແລ້ວລາວກໍເນາະ. ລາວກໍເປັນສາວ ກໍເປັນສາວຊື່ໆເນາະ ສະໝອງລາວກໍປັ່ນຊ່ຳເດັກນ້ອຍຫັ້ນແຫຼະ. ຮູ້ເບິດແລ້ວ ຮູ້ມັກຮູ້ຫຍັງເບິດແລ້ວ ແຕ່ວ່າອັນນັ້ນຊື່ໆເນາະ ແຕ່ບໍ່ເຄີຍໄປໃສ. ຫຼາຍແລ້ວກະສ່ຳແບບຫຼາຍແຕ່ອາຍຸຊື່ໆເນາະ. ໂດຍ. ຫຼິ້ນກໍຫຼິ້ນຕາມນຳເດັກນ້ອຍ ຫຼິ້ນນຳອີ່ຫຍັງ ຫຼິ້ນນຳເດັກນ້ອຍ. ແຕ່ວ່າຜູ້ໃຫຍ່ນີ້ບໍ່ມີໃຜມາຫຼິ້ນນຳລາວເລີຍ. ຜູ້ໃຫຍ່ຄືວ່າອັນນີ້ແຫຼະ ແປັບດຽວກໍ ຜູ້ບ່າວເຂົາບໍ່ຫຼິ້ນນຳແລ້ວເນາະ. ໂດຍ. ແປັບດຽວເຂົາກໍເອົາຜົວແລ້ວ ເຂົາກໍບໍ່ໄດ້ມາ ພີ່ນ້ອງເອີຍ. ຫຼິ້ນກໍມີແຕ່ເດັກນ້ອຍ ມີຄົນຫຼິ້ນແດ່ ແລ້ວກໍມີຄົນແກ້ງແດ່. ໂດຍ. ສ່ວນຫຼາຍແມ່ນແກ້ງລາວແມ່ນບໍ່? ອັນນ່າ ຄົນໃນບ້ານນີ້ເຂົາເຈົ້າກວນເຈົ້າຫຼາຍບໍ່? ກວນບໍ່ເດ. ເດັກນ້ອຍນີ້ໄດ໋. ນ້ອຍນີ້. ລາວວ່າແນວໃດ? ລາວວ່າກໍບໍ່ໄດ້ກວນປານໃດ ແຕ່ຢາກຫຼິ້ນ ຢາກຫຼິ້ນ ຢາກເວົ້າ ຢາກມ່ວນນັ້ນແຫຼະ. ລາວຄິດວ່າແນວນັ້ນເນາະ. ໂດຍ. ທີ່ແທ້ນັ້ນເດັກນ້ອຍເຂົາອັນນັ້ນ ພີ່ນ້ອງເອີຍ. ຕາມນີ້ກໍເຂົາແກ້ງລາວ ກວນລາວຫັ້ນແຫຼະ. ກໍມີຢູ່ຄົນທີ່ວ່າຫຼິ້ນນຳລາວ ກໍສ່ວນຫຼາຍກໍຜູ້ໃຫຍ່ກ່ອນໝູ່ ໄຄໆແດ່. ສ່ວນຫຼາຍແມ່ນເດັກນ້ອຍຜູ້ຊາຍຫົວໂຈກນະ ກວນລາວ ເຍີ້ຍລາວ. ຄົນພັດເປັນແບບນີ້ພັດອາຍອີກ. ແລ້ວຢາກຮ້າຍລາວດຶກບັງຫີນໃສ່ໝົດ ຢອກຄືນນັ້ນແຫຼະ ຕາມພາສາເຂົາເຈົ້າ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້ນະ? ກິນແລ້ວ. ກິນແລ້ວ ກິນກັບອີ່ຫຍັງຫັ້ນ? ກິນນີ້. ກິນປາກະປ໋ອງນີ້. ລາວເຮັດແນວໃດກິນ? ແກະກິນເລີຍບໍ່? ກິນ. ລາວແກະກິນ. ແກະກິນເລີຍ. ລາວກໍເຮັດກິນເປັນບໍ່? ເປັນ ເຮັດກິນເປັນ ລຳບາກນະ. ຕົ້ມນ້ຳໃນລວກໝີ່ນີ້ໄດ້ຢູ່. ຕົ້ມນ້ຳລວກໝີ່ກໍເປັນ. ເດ້ ໝີ່ນະ ຢາກຢູ່ບໍ່ໝີ່? ນີ້ໝີ່ນະ ເອົາໄປຕົ້ມກິນເດີ. ໂດຍ. ຕົ້ມເອງກໍເປັນ. ດັງໄຟຕົ້ມເອົາຢູ່ລຸ່ມນີ້ບໍ່? ຢູ່ເທິງເຮືອນ. ດັງໄຟເທິງເຮືອນເລີຍ. ໂດຍ. ທີ່ວ່າກໍໃຊ້ມືແຄ່ຂ້າງດຽວໜຶ່ງ. ໂດຍ. ແລ້ວກໍເຮັດໄດ້ເສີຍເນາະ. ຄືວ່າແຫຼະ ເປັນແບບນີ້ມາຕັ້ງແຕ່ນ້ອຍ ຄິດວ່າແຕ່ເກີດມັນກໍບໍ່ແມ່ນ. ໄດ້ປັບໂຕໄປຫັ້ນແຫຼະພີ່ນ້ອງ. ບ່ອນນີ້ບໍ່ ບ່ອນລາວອາບນ້ຳຫະ? ໂດຍ. ໝໍ້ນີ້ເລີຍບໍ່? ໂດຍ. ຖ້າຊິອາບໂຕນີ້ພັດບໍ່ເຖິງແມ່ນບໍ່? ໂດຍ. ໝາກໍມາກິນນ້ຳອັນນີ້ນີ້. ນ້ຳ. ອາເຈົ້າກໍກິນນ້ຳອັນນີ້ ເມື່ອກີ້ນີ້ກະອາບນຳກັນເລີຍ. ນັ້ນລະ ນັ້ນລະ ອາບແລ້ວກໍຖອກ ຖອກແລ້ວກໍເປັງໃໝ່. ວ່າຫຍອກລາວ. ລູກເຈົ້າບໍ່ ອັນທາງຫຼັງນະ? ໂດຍ. ຈັກຄົນລູກ? ສາມຄົນ. ແລ້ວນະ ລາວເຄີຍໄປຮອດບ້ານດົງຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ລາວບໍ່ເຄີຍໄປໃສ ຢູ່ແຕ່ເຮືອນ. ບໍ່ໃຊ່ ຈື່ຄວາມໄດ້ກໍຢູ່ແຕ່ເຮືອນນີ້ເລີຍ. ໂດຍ. ນອກທາງໃຫຍ່ນີ້ລາວເຄີຍເຫັນຢູ່ບໍ່? ລາວເຄີຍເຫັນຢູ່ ແບບເຂົາເຮັດດອງຢູ່ບ້ານ ແຄມທໍ່ແຄມທາງນີ້ ເຂົາເຈົ້າໄປເບິ່ງຢູ່. ໄປເນາະ. ແຕ່ວ່າໄປນີ້ກໍເຊື່ອຊິຮອດນີ້ກໍພໍແຮງ. ຄານໄປ ຊິເວົ້າຫຍັງຫຼາຍພີ່ນ້ອງ ຕັ້ງແຕ່ເຮືອນນີ້ລາວປີນລົງມາ ຄານມານີ້ ຈົນຮອດບ່ອນລາວຖ່າຍ ຖ່າຍໜັກຖ່າຍເບົາກໍຢູ່ນີ້. ພີ່ນ້ອງເຫັນມັນເປັນແປນແບບນີ້ ບໍ່ໄດ້ແມ່ນອີ່ຫຍັງໃດ ລາວຄານໄປແລ້ວມັນແປນເນາະ. ໂດຍ. ບໍ່ໄດ້ເຈັບອີກແລ້ວບໍ່? ເຈັບ. ດຽວນີ້ຍັງເຈັບຢູ່ ແຕ່ເຈັບບໍ່ແຮງຄືປົກກະຕິແມ່ນບໍ່? ນີ້ເຈັບ 10 ປີ. ລາວວ່າອີ່ຫຍັງກໍ? ລາວເວົ້າວ່າເຈັບຢູ່ ເຈັບຄ່ອຍໆ ມັນເຈັບແຮງ. ເຈັບຄ່ອຍ ແຕ່ວ່າເຈັບແຮງ ແລ້ວມັນສັ່ນ ນີ້ມັນບໍ່ສັ່ນ ມັນ ຄືຕັ້ງແຕ່ປີທ້າຍແລ້ວພີ່ນ້ອງ ມັນສັ່ນມາ ຊິວ່າກະເອັນມັນເຄັ່ງ. ໂດຍ. ມັນເຕັງກັນຫັ້ນແຫຼະພີ່ນ້ອງ ນັ່ງແຕ່ທ່າດຽວ ຢູ່ແຕ່ທ່າດຽວ. ກິນບໍ່ຂະໜົມຈັກອະ? ເຮັດອ່ະ. ນີ້ໆ ໃກ້ນີ້. ເຮັດຄື ເຮັດ ໄປໄດ້ ໄປ ໄປ ໄປເດີ. ເອົາຂະໜົມ. ຂອບໃຈເດີ. ເຈົ້າກໍກິນຄືກັນບໍ່ຂະໜົມ? ກິນບໍ່? ເອົາຊະ ຫິວແລ້ວບໍ່? ໃກ້ກິນ ອັນນີ້ກໍເອົາໄວ້ກິນເດີ. ເຮົາກໍນັ່ງຕະຫຼອດກໍຈະມຶນ. ນັ່ງຕະຫຼອດກໍມຶນຄືກັນ ເຈົ້າກໍ ອັນນີ້ເປັນບ່ອນປະຈຳເລີຍແມ່ນບໍ່ນີ້? ໂດຍ. ນັ່ງຢູ່ນີ້ ອາບນ້ຳອາບໃນກໍອາບຢູ່ນີ້. ອາບນ້ຳລົງຢູ່. ອາບນ້ຳລະຄານລົງມາ. ໂດຍ. ເບິ່ງເດີ ມີແຕ່ມົດພີ່ນ້ອງເອີຍ ເມື່ອກີ້ນີ້ກໍມົດກັດ ຕີນລາວກໍຮູ້ສຶກອີ່ຫຍັງຢູ່ບໍ່? ລອງຖາມລາວເບິ່ງດູ. ຮູ້ສຶກເຈັບຢູ່. ຮູ້ສຶກເຈັບ ມົດກັດຄືເມື່ອກີ້ນີ້ກໍເຈັບແມ່ນບໍ່? ແມ່ນ. ເຄຍມັນມຶນ ລາວບໍ່ຮູ້ສຶກແລ້ວ ທີ່ແທ້ລາວຍັງເຈັບຢູ່. ແຊບບໍ່? ເອົາໄວ້ກິນເດີ ບາດນີ້ນະຍັງຢູ່ ລາວກໍກິນໄປ. ບັດໄປຊື້ຂະໜົມຊື້ຫຍັງລາວກໍໄປບໍ່? ບໍ່. ບໍ່ໄດ້ໄປ. ມີຄົນໃຫ້ເງິນ ບາງຄົນກໍຄົນແຂກເຂົາເຈົ້າມານີ້ ເອົາ 5000 10,000 ໃຫ້ລາວ ລາວກໍອາໄສໝູ່ແລ້ວໄປຊື້ໃຫ້ລາວ ໝູ່ຫຼິ້ນຄູ່ມື ຫຼິ້ນນຳກັນ ເດັກນ້ອຍເຂົາເຈົ້າຫຼິ້ນນຳກັນ. ໝູ່ມາຫຼິ້ນນຳ ແລ້ວກໍ ຢາກກິນຫຍັງກໍອາໄສເຂົາແລ້ວໄປຊື້ໃຫ້. ໄກບໍ່ຮ້ານຫັ້ນ? ຢູ່ແຄມທາງ. ໂອ້ ແຄມທາງກໍໄກເຕີບຢູ່ ແຕ່ວ່າລາວໄປເອງບໍ່ໄດ້ ອາໄສໝູ່. ໄຄແດ່ຍັງມີໝູ່ເນາະ. ໂດຍ. ໝູ່ຢູ່ບ້ານກໍຮັກແພງລາວ ລາວໃຊ້ໄປຊື້ນີ້ຊື້ນັ້ນກໍໄປ. ກໍຮັກແພງ. ຖືວ່າເປັນຕີນເປັນມືໃຫ້ເລີຍໄດ໋ແບບນັ້ນນະ ກໍຖືວ່າດີ. ສ່ຳໝູ່ແທ້ໃດໆ ແບບນັ້ນນະ. ນີ້ພີ່ນ້ອງ ປຸກໄປນີ້ໄດ້ເນາະ. ແຊບບໍ່ດຽວນີ້ນະ? ແຊບ. ປຸກຢູ່ນີ້ໄດ້. ກິນອີກບໍ່? ຫິວເຂົ້າບໍ່ດຽວນີ້? ຫິວເຂົ້າອະ. ຫິວເຂົ້າ. ເຂົ້າສວຍຍັງບໍ່ທັນກິນບໍ່? ເອີ. ກິນອີກແຫຼະ ແກະກິນອີກແຫຼະ. ເອົານີ້ຂະໜົມນະ. ນະ. ກິນນ້ຳ ຢາກນ້ຳ. ມື້ນີ້ນະອາບນ້ຳອາບໃນ ແຕ່ວ່າຕອນແລງຍັງຊິໄດ້ອາບອີກບໍ່? ອາບນ້ຳເລີຍ. ອາບແລ້ວແລ້ວ. ເອີ ອາບນ້ຳເລີຍ. ມື້ນີ້ນະ ທີ່ຈິງນະມັນດ່ວນອີ່ຫຼີໄດ໋ ທີ່ວ່າໄດ້ເງິນແລ້ວກໍຊື້ໃຫ້ລາວເລີຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈເນາະ. ເອີ. ກິນອັນນີ້ລະບໍ່ມື້ແລງນີ້? ແມ່ແຫ້ງ. ໝີ່ກໍກິນບໍ່? ເຈົ້າ ກິນນົມ. ເປັນລິໂຕນລາວ. ຊິໄປອາບນ້ຳອາບໃນອີກບໍ່? ຮະ? ຊິໄປອາບນ້ຳອີກບໍ່ນີ້? ອາບນ້ຳເລີຍ. ອາບແລ້ວບໍ່? ເອີ. ບໍ່ນີ້. ພັດແຂ້ວໄດ້ບັດນີ້ນະ. ພັດແຂ້ວ. ຮະ? ຖູແຂ້ວເດີບັດນີ້ນະ. ເອີ ຖູແຂ້ວ. ສະບູກໍໃຊ້ໄດ໋. ໃຊ້. ໂອ້ ໄປເຮືອນ. ມື້ນີ້ຄືເປັນຝົນຊິຕົກແທ້ລະ. ເຈົ້າຊິບໍ່ໄປຖ່າຍຍາກບໍ່ພີ່ນ້ອງ? ຕອນນີ້ຟ້າຮ້ອງ ສຽງຈັກຈັ່ນກໍດັງໆ ບັດນີ້ຈະໄດ້ຍິນສຽງ. ໂອ້ຍ ຂ້ອຍເຫັນເຈົ້າແລ້ວຂ້ອຍອຸກແລ້ວແຫຼະ. ເບິ່ງຂ້ອຍອີ່ຕົນເຈົ້າແຮງອີ່ຫຼີ ມັນຫົດຫູ່ໃຈເດ້ ເພາະວ່າຄົນທີ່ວ່າບໍ່ຮູ້ອີ່ຫຍັງ ເພິ່ນມາເຈີເລື່ອງແບບນີ້ ກາຍເປັນແບບນີ້. ເຮັດກິນກໍເອົາແຕ່ມືເບື້ອງນີ້ບໍ່ເຮັດນະ? ເຮັດໄດ້ເສີຍເນາະ. ເຊື່ອໄປ ໄປຄອມເຊື່ອ ລາວ ລາວກໍຄິດຢາກໄປໂຮງຮຽນຢູ່ບໍ່? ຢາກໄປ ແຕ່ຕອນນີ້ມັນກໍໜ້າຈະບໍ່ທັນແລ້ວພີ່ນ້ອງເອີຍ. 25 ປີແລ້ວ ລາວກໍ ໄປຮຽນ ມັນສາຍລະ. ແຕ່ວ່າຄັນໂຮງຮຽນຮັບມັນກໍເປັນຕາຢູ່ ຢ້ານແຕ່ເຂົາເຈົ້າບໍ່ຮັບຫັ້ນນະ ຄັນອາຍຸຫຼາຍແລ້ວ. ຊັກເຄື່ອງຊັກຂອງກໍຊັກເອງບໍ່? ໂດຍ. ໂອ້ ເປັນເບິດໄດ໋ເນາະ ກໍຊິວ່າກະ. ຊັກກໍຄືລະຊັກ ຊັກບໍ່ໄດ້ ມັນດັນຕິດຂີ້ດິນ ຂີ້ດິນຢູ່ນີ້ ຊັກເອົາຂີ້ດິນອອກ ບໍ່ໄດ້ກ້ຽງວ່ານັ້ນ. ເບິ່ງພີ່ນ້ອງ ແບບສິ້ນລາວຫາກໍນຸ່ງມາ ກໍນຸ່ງແປັບດຽວກໍເປື້ອນເລີຍແມ່ນບໍ່? ໂດຍ. ອໍ ຈັກຊິວ່າແນວໃດ ລາວເກືອກໄປນຳພື້ນຕະຫຼອດເລີຍພີ່ນ້ອງເອີຍ. ຊັກເຄື່ອງໃໝ່ໆ ນຸ່ງບໍ່ຮອດ 10 ນາທີ ເປື້ອນເບິດແລ້ວ. ແຕ່ວ່າລາວກໍຊັກກໍຢາກຍາກກວ່າໝູ່ ເພາະວ່າມັນເປື້ອນແຮງເດ້. ດຽວມື້ໜ້າ ຄືໜຶ່ງໃສ່ບໍ່ຮອດອາທິດກໍຂາດໝົດເລີຍ. ຄືໜຶ່ງບໍ່ຮອດອາທິດໜຶ່ງ ຮາກແບບພີ່ນ້ອງ. ໂອ້ ໄໝ້ຂິວກັນໄໝ້. ລາວຮາກບໍ່? ເປັນອີ່ຫຍັງຄືຮາກ? ຂິວໂຕນີ້ມັນຊຶມ. ເອົາ ບັດນີ້ນະ ແນວຢູ່ແນວກິນນະ ເອົາໄວ້ເຮັດກິນນຳກັນເດີ ຊຸເຈົ້ານະ. ໂດຍ. ຢູ່ດີມີແຮງ ສຸຂະພາບແຂງແຮງ. ດຽວມື້ໜ້າເຂົ້າມາຊິມາຈອບຫາໃໝ່. ໂດຍ. ບໍ່ໃຈມີແຜນວ່າຊິເຮັດເຮືອນໃຫ້ລາວ ເຮັດຫຼັງນ້ອຍໆ ສ່ຳໃດສ່ຳໜຶ່ງ ໃຫ້ລາວຂຶ້ນງ່າຍລົງງ່າຍ. ໂດຍ. ອ້າວ ພີ່ນ້ອງ ສຽງຈັກຈັ່ນກະ ມາ ອ້າຍ ຢູ່ດີມີແຮງ ດຽວມື້ໜ້າມາຫາໃໝ່ເດີ. ເຈົ້າ. ເອົາ ສະບາຍດີ. ເຈົ້າ ສະບາຍດີ ເດີ. ບັດນີ້ນະ ຂ້ອຍກັບກ່ອນເດີ. ຢູ່ດີມີແຮງ ສຸຂະພາບແຂງແຮງ. ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ດຽວມື້ໜ້າເຂົ້າມາຫາໃໝ່. ໂອເຄພີ່ນ້ອງ ຄລິບນີ້ສຽງດັງກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ ມີແຕ່ສຽງຈັກຈັ່ນ ຢ້ານບໍ່ໄດ້ຍິນສຽງກັນປານນັ້ນ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັບປີເດີພີ່ນ້ອງ. ນີ້ເຮົາຊິເດີນທາງກັບແລ້ວ ເພາະວ່າເຮົາຊິເດີນທາງໄປງານດອງຢູ່ແຖວບ້ານເຮົາພຸ້ນແຫຼະ. ຢູ່ນີ້ນະພີ່ນ້ອງ ມັນບໍ່ໄດ້ໃກ້ຫຼາຍຈາກເຮືອນເຮົາ ປະມານ 70 ກິໂລ 70 ປາຍກິໂລ. ມັນຍັງແຄ່ 3 ກິໂລ ຫຼືວ່າ 4 ກິໂລກໍຮອດຫວຽດນາມແລ້ວເດ້ພີ່ນ້ອງ. ຍັງໜ້ອຍດຽວ ຂີ່ລົດປະມານ 5 ນາທີກໍຮອດຫວຽດແລ້ວ. ໄກແຮງພີ່ນ້ອງ. ອັນນີ້ກໍ ໂອ້ ກໍມີອີ່ຕົນລາວອີ່ຫຼີໄດ໋ ເພາະວ່າຄົນທີ່ວ່າບໍ່ຮູ້ອີ່ຫຍັງເລີຍ ເກີດມາຫາກໍເກີດມາເຈີເລື່ອງແບບນີ້ ພໍ່ແມ່ຜິດກັນພັດມາລົງກັບລູກ. ພີ່ກໍບໍ່ຮູ້ແຫຼະວ່າເຂົາເຈົ້າຍັງມີຄວາມເປັນຄົນຫຼືບໍ່ ເຮັດໄດ້ຮອດປານນັ້ນ ຖິ້ມລູກແບບນັ້ນແລ້ວ ແລ້ວເອົາໄປຖິ້ມໄວ້ຢູ່ປ່າອີກໄດ໋ພີ່ນ້ອງ. ປະເດັນ ເມື່ອວານນີ້ເຮົາບໍ່ໄດ້ຖາມເບິ່ງ ບໍ່ໄດ້ຮູ້ເດ້ພີ່ນ້ອງວ່າເອົາໄປຖິ້ມຢູ່ປ່າ. ມີຄົນໃນບ້ານນະມາເຫັນ ເຂົາເຈົ້າກໍຊິເອົາໄປລ້ຽງຄືກັນ ແລ້ວເຫັນລາວເປັນແບບນີ້ ເຂົາເຈົ້າກໍເລີຍເອົາມາສົ່ງ ມາຖາມປ້າຂອງຜູ້ລ້ຽງລາວດຽວນີ້ແຫຼະ. ຖາມແລ້ວລາວບໍ່ມີລູກ ລາວຢາກໄດ້ລູກມາລ້ຽງ ລາວກໍເລີຍເອົາມາລ້ຽງ. ປົວນະ ກໍບໍ່ແມ່ນວ່າປົວແລ້ວພີ່ນ້ອງ ປົວດົນເຕີບ ປະມານ 2 ປີ 3 ປີນີ້ແຫຼະ ລາວວ່ານະ. ປົວຈັ່ງໃດມັນກໍບໍ່ເຊົາ ແລ້ວກະຈຳເປັນຕາມມີຕາມເກີດພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ ກໍປີຊິເດີນທາງກັບລະ ໄປຖ້າຕິດຕາມຄລິບຕໍ່ໄປ ຫຼື EP ຕໍ່ໄປ. ສຳລັບຄລິບນີ້ ປີຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.